ສະບາຍດີພີ່ນ້ອງ ສະບາຍດີສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນ. ສະບາຍດີປ້າລຸງ. ໄປທາງໃດນີ້ນະ? ຫົວໂລ້ນໂຕນ້ຳແຕ່ເດິກ. ສະບາຍດີຍາມແລງໆ ພີ່ນ້ອງເອີຍ. ໂຫ ຫົວໜ້າເຮົາກິນຫຍັງນີ້ນະ? ຮະ ເປັນຕາແຊບແທ້. ໂອ້ ສະບາຍດີ ສະບາຍດີ. ກິນຫຍັງເຮີ້ຍສ່ຽວ? ໂອ້ ຖ່າຍຕິກຕັອກອີກແລ້ວພີ່ນ້ອງເອີຍ. ກິນແລ້ວເຂົ້ານະ? ກິນແລ້ວນະ. ຜູ້ບ່າວໝາຍຕາໄວ້ຢູ່. ເສັດແທ້ໆ ມື້ນີ້ຜູ້ສາວນີ້ພີ່ນ້ອງເອີຍ. ເສຍສາວແນ່ນອນມື້ນີ້. ເສຍສາວແນ່ນອນມື້ນີ້ ສາວຈ່ອຍນີ້. ຮ້ອນເລີຍເນາະ. ດຽວຊິຊວນລົງທົ່ງລົງທ່າລະ. ໂພດໄດ໋ພີ່ນ້ອງເອີຍ. ມັນເດີຂ້ອຍໄປເດີ ມັນຊິເຢັນ. ມັນເດີຂ້ອຍໄປສະເວຍເດີ. ດອງເພິ່ນໄປຊ່ອຍວຽກແດ່ເດີ. ດອງເພິ່ນນະ ເພິ່ນໄປໃຫ້ເຈົ້ານະ ໄປຊ່ອຍວຽກແດ່ເດີ. ເຂົາໄປຊ່ອຍວຽກໃຫ້ກິນເຂົ້າເດີ. ມື້ໃດດອງ? ໂອ້ຍ ຫຼັງສົງການ. ເອີ ໂອ້ ມີຄູ່ມີຄີງແລ້ວຫວາ? ຮະ? ມີຄູ່ມີຄີງແລ້ວ. ເອີ ເຂົາຊິມາຂໍນະ. ບັນຍາກາດຍາມກາງຄືນພີ່ນ້ອງເອີຍ. ແມ່ຄົວຍັງບໍ່ໄດ້ອອກແຕ່ຄົວເນາະ. ເຮັດອີ່ຫຍັງຕໍ່ນີ້ນະ? ສະບາຍດີ. ໂດຍ ໂດຍ ໂດຍ. ເອີ ສະບາຍດີ ສະບາຍດີ ແມ່ໃຫຍ່ພີ່ນ້ອງເອີຍ. ພາກັນປອກຫວາຍນຳບໍ່ນີ້ນະ? ເອີ ປອກຫວາຍ. ໂອ້ ອາຫານຊັ້ນສູງ. ສີອັນ ແກງຫວາຍເນາະ. ແກງຫວາຍໜຶ້ງມັນ ໃສ່ຜັກເຂົ້າຈັງຫັນພີ່ນ້ອງເອີຍ ຖວາຍທານຍາມເຊົ້າມື້ອື່ນ ກໍຄືຈົບພິທີພີ່ນ້ອງເນາະ ຍັງເຫຼືອອີກຄາບໜຶ່ງ. ສະບາຍດີພີ່ນ້ອງ. ສະບາຍດີແມ່ໃຫຍ່. ໂອ້ ແມ່ຄົວນີ້ຍັງບໍ່ໄດ້ອອກແຕ່ຄົວເນາະ. ໂພດໂພຕັ້ງແຕ່ເຊົ້າຈົນມືດອີ່ຫຼີຫຼໍນີ້. ມືດແລ້ວຍັງບໍ່ໄດ້ອອກແຕ່ຄົວດຽວນີ້ນະ. ບໍ່ມີຜູ້ໃຫຍ່ໃຈດີຈະໃຫ້ລາງວັນແມ່ໃຫຍ່ນະບໍ່ພີ່ນ້ອງເອີຍ. ໜຶ້ງປາແລ້ວ ພະມາອັນເຜົາອັນນີ້ອີກນີ້ ເຜົາຫວາຍ ເຜົາຫວາຍ ປອກຫວາຍ ປອກຫວາຍແລ້ວ ມາໜຶ້ງມັນຕໍ່ອີກ. ປາດໂທ້ ນອນກໍບໍ່ໄດ້ນອນເນາະ ບໍ່ໄດ້ທັນໄດ້ອາບຫົວນ້ຳເທື່ອ ແຕ່ແຕນເຈົ້າວ່າມີແຕ່ຕະຂີ້ ຖ່ານໄຟກໍບໍ່ຈັກເຕັມຢູ່ນຳໜ້າ ເຕັມໜ້າຢູ່ຈັກເນາະ. ນ້ອງເອີຍ ພີ່ນ້ອງເອີຍ ນີ້ຄົວປອກຫວາຍເພິ່ນວ່າ ມີມັນອີກເດ້ພີ່ນ້ອງເອີຍ. ໂອ້ ເພິ່ນໄດ້ມັນຫົວໃຫຍ່ມານຳ. ເພິ່ນຕົ້ມໝາກສາລີ ເພິ່ນເອົາມາສູ່ກິນແລ້ວກໍຊິກິນດຽວ. ກິນແລ້ວແມ່. ເມື່ອຄົດເມື່ອຄູ່ຢູ່ເຮືອນ. ກໍຄືຍັງບໍ່ທັນມີໃຜມາປານໃດພີ່ນ້ອງເອີຍ ເຮືອນບໍ່ຄ່ອຍ ຄົນບໍ່ຄ່ອຍຫຼາຍປານໃດດອກ. ໄປຫາຈອກກໍໄດ້. ໄວ້ທາງໃດເນາະ? ອັນໃດປະ ອັນໃດລຸງ? ໄວ້ຢູ່ເຮືອນບໍ່? ເອົາຫຍັງໄວ້? ເອົາເຂົ້າໂພດນະ. ເຈົ້າວ່າມີແຕ່ຕະຂີ້ໝໍ້ບໍ່ຈັກ ແມ່ເຕັມຢູ່ນຳຕານຳໜ້ານີ້. ບໍ່ທັນໄດ້ອາບນ້ຳເນາະ. ບໍ່ທັນໄດ້ອາບນ້ຳ. ອໍ ຊິບໍ່ໃຫ້ລາງວັນແດ່ບໍ່ແມ່ໃຫຍ່? ໜ້າມຸມໜ້າເມົາເນາະ. ໜ້າມຸມໜ້າເມົາຢູ່. ຜູ້ໃຫຍ່ໃຈດີບໍ່ໃຫ້ລາງວັນຄົນຂະຫຍັນແດ່ບໍ່ພີ່ນ້ອງເອີຍ. ເດີພີ່ນ້ອງ ນີ້ກໍຢູ່ບ້ານນາບໍ່ພຸ້ນເດີ. ບ້ານດຽວກັບແມ່ໃຫຍ່ຕາພີ່ນ້ອງເອີຍ ບ້ານດຽວກັບແມ່ຕາ. ເຮືອນໄກກັນຢູ່ບໍ່ແມ່ໃຫຍ່? ເຮືອນແມ່ຕາຢູ່ທາງລຸ່ມ. ເຮືອນເຈົ້າທາງເທິງພຸ້ນ. ເຮືອນເຮົາຢູ່ທາງເທິງ. ໃກ້ກັນບໍ່ກັບເຮືອນເຂົາ ອັນປາເລນະ? ຢູ່ເຮືອນນາຍອິນຫັ້ນນະ ໃກ້ເຮືອນນາຍອິນ. ແມ່ໃຫຍ່ອິນເລີບນະ. ເອີ ໃກ້ກັນເນາະ. ໃກ້ກັນຫັ້ນແຫຼະ. ອໍ ອໍ ຄ່ຳກາງຄືນພີ່ນ້ອງເອີຍ ຄົນມາຫຼິ້ນໄພ້ໄຮໂລ. ຫົວມັນກັນນີ້ນະ ອັນນີ້ຫົວມັນກັບຫົວມັນ ພີ່ນ້ອງບ້ານນາບໍ່ພຸ້ນເດີ ເອົາມານີ້ເດີ. ອັນນີ້ໄດ໋ ປາດໂທ້. ເບິ່ງຢູ່ກະດູກວ່າຍັງຄັນນາກະແກງສະບາຍເອົາ ກະດູກມັນຍັງ ໄດ້ອັນນີ້ນະ ຍັງອັນນີ້ນະ ອັນຊິຊີ້ນຊິເອົາໄປອັນຈັງຫັນໄດ້ນີ້ນະ ປີ້ງແລ້ວແລ້ວ ມາປາກະໂຫຼ ເອົາມາໄດ້ ທ່ານໄດ້ເອົາອັນນັ້ນນີ້ນະ ເອົາໄປນະຫັ້ນ ກະຖິ້ມນະຫັ້ນ ຄືປາກະໂຫຼເອົາໄປໃສ່ກະຖິ້ມນະ ໄວ້ບ່ອນດີໆນະກວ່າ ຈັກໜ້ອຍໄວ້ໝ່ອງແຖວຕ່ຳລະໝູໝາຊິເກັບໄປທົ່ວທີບເດ້ນີ້. ຈັງຫັນໄດ້ນີ້ນະ ຊິເອົາມາໃສ່ໄດ້ນະ ຈັງຫັນໄດ້ນີ້ນະ ໃສ່ໝໍ້ອັນໂຕນັ້ນມັນເດ້ ໝໍ້ຊຶ້ງມັນເດ້ ນີ້ ເອີ ກະດູກມັນຊິເບິດ ກະດູກມັນນັ້ນ ອັນນະ ຊິໄວ້ຈັງຫັນອັນ ຂຶ້ນເອົາໄວ້ແດ່ຕິມ ໜຶ້ງປານະ ເອີ ເອີ ກູປົງໄວ້ນະຫັ້ນ ມັນບໍ່ທັນເຢັນນະ ເຂົາບໍ່ທັນເອົາເຂົ້າ ໃສ່ຊາມໄວ້ ອິນເລີບມັນແຫຼະ ເອີ ເອົາເຂົ້າໃສ່ຕູ້ໄວ້ ຊິປອກເຮັດຫວານບໍ່ແມ່ໃຫຍ່ນີ້ນະ? ປອກໜຶ້ງ ອໍ ທີ່ວ່າມາໃຫ້ເຂົາເຮັດຫວານ ໂອ້ ມີແນວເຮັດ ໜຶ້ງໃສ່ພາເຂົ້າຈະຫັນມື້ອື່ນເຊົ້າ ຫົວໃຫຍ່ແທ້ເນາະ. ບຸກໃນຄັນຂາຍ. ມັນ 5 ນາທີ ອັນນີ້ນະ ບໍ່ແມ່ນມັນເຮົາອັນຂາຍໄດ້ອັນນີ້. ມັນ 5 ນາທີນັ້ນ. ຜຸປານຫຍັງເນາະ ຄັນໝົກກໍໄດ້. ຖ້າເບິ່ງກ່ອນບັດໜຶ່ງ. ໃຫ້ແມ່ນໝົກກໍຜຸປານຫຍັງ. ເຂົາຢາກແລ້ວເຂົາໄປກົນເອົາແຕ່ລະຫົວ ເອົາມາ ເຂົາກໍໄປໃສ່ໃນນີ້ແຫຼະນີ້. ເບິ່ງ ເບິ່ງ ພີ່ນ້ອງເອີຍ ເບິ່ງບັນຍາກາດ ແຂກມາຍາມຄ່ຳກໍມີ ພີ່ນ້ອງເອີຍ ເພິ່ນເຮັດວຽກກາງເວັນກາງວຽງ ເພິ່ນມາຍາມຄ່ຳໆກາງຄືນ ເອົາ ເພິ່ນກໍໄດ້. ໂອ້ຍ ເອົາໄວ້ດີໆເດ້ປ້າຕິມເອີຍ ຈັ່ງໃດ ສະບາຍດີ ສະບາຍດີ. ມ້ຽນ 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 ມີຜູ້ໃດເຝົ້າກອງບຸນນະ? ບໍ່ມີ. ຫ້ວຍ ຊ່າງວ່າແທ້. ພຸ້ນ ພີ່ນ້ອງ ວົງໜຶ່ງທາງນະ ມາຫຼິ້ນໄພ້ໄຮໂລ ໄພ້ຫຼິ້ນໄຮໂລກັນ ພີ່ນ້ອງເອີຍ. ສອງວົງ ສາມວົງ. ທາງນີ້ແດ່ ພີ່ນ້ອງເອີຍ. ຮ້ອນບໍ່ເຈ້? ເອົ້າ ຄືເມືອໄວເມືອງ່າຍແທ້. ນີ້ຜູ້ເລີເຝົ້າກອງບຸນນະ ປ້າຜູ້ດຽວນີ້. ຜູ້ດຽວນີ້ນະ. ສະບາຍດີແມ່ໃຫຍ່. ເຝົ້າກອງບຸນ ພີ່ນ້ອງເອີຍ. ເຝົ້າກອງບຸນ. ຄົນເຮັດວຽກກໍຢູ່ຕາລາງ. ແມ່ນ. ລູກຫຼານກໍເຮັດສິນ. ມັນເຂົາບໍ່ແລ້ວ. ກອງບຸນກອງໜຶ່ງ ພີ່ນ້ອງເອີຍ ເຮັດນຳພໍ່ໃຫຍ່ສອນ ພໍ່ໃຫຍ່ສັງວານ. ໄວ້ເຮັດບຸນ ບັດເຮັດບຸນ ບັດຈະເຮັດຕົ້ນນ້ອຍ. ຂອບຄຸນຫຼາຍໆແລ້ວ ມາເຮັດງານມາ. ບັດເຮັດບຸນ ໂດຍ ຈະເຮັດຕົ້ນນ້ອຍກໍເຮັດ. ແຕ່ວ່າ ເອົາຂຶ້ນມາຫາກິນເຂົ້າແລ້ວໂມ້. ເຮັດນັ້ນກໍໄດ້ ຕົ້ນຊ່ຳນີ້ນະນີ້. ເອີ ເນາະ ຄົນມາບຸນມາສິນເຫັນຕົ້ນເຂົາກໍໂມ້ແຫຼະ. ເຮັດຄູ່ປີ. ໃຜເຫັນຕົ້ນຄືບໍ່ຢາກໂມ້ເນາະ. ແມ່ນແຫຼະ ໃຜກໍຢາກທຳບຸນເນາະ. ປີກ່ອນກໍ ຜູ້ລະ 5 ລະ 10. ແມ່ນນັ້ນແຫຼະ. ຜູ້ລະ 5 ລະ 10 ໂມ້. ແມ່ນຫຍັງປິ່ນໄປໃສນັ້ນນະ? ປິ່ນໄປພຸ້ນ. ໂອ້ ປິ່ນໄປຄົວ. ເອົາໂລດປ້າ ເອົາໂລດປ້າ ປ້າໂລດ ປ້າໂລດ ໃຫ້ເຂົາປິ່ນໄປໃສໂລດ. ໂອ້ ຄົນມາຫຼິ້ນໄພ້ ຫຼິ້ນໝາກໄຮໂລ ພີ່ນ້ອງເອີຍ ຫຼາຍ ຫຼາຍ ຫຼາຍ. ໂອ້ ຮ້ອນຂະໜາດ. ຂອບຄຸນຫຼາຍໆເນາະ. ອວຍໄຊໃຫ້ພອນເພິ່ນແດ່ປ້າເອີຍ ຜູ້ໃຫຍ່ໃຈດີເນາະ. ໃຫ້ຢູ່ມີແຮງເດີ ໃຫ້ລ່ຳໃຫ້ລວຍເດີ ມາຊ່ວຍຫຼານກໍໄດ້ ໃຫ້ລ່ຳໃຫ້ລວຍ ໃຫ້ອາຍຸໝັ້ນຂວັນຍືນເດີເນາະ. ໝັ້ນຂວັນຍືນເດີ ຜູ້ໃຫຍ່ໃຈດີທຸກໆທ່ານ ພີ່ນ້ອງເອີຍເນາະ. ບໍ່ວ່າທີ່ຢູ່ຝັ່ງໄທ ຫຼືຢູ່ທາງຕ່າງປະເທດກໍດີເນາະ ມີແຕ່ຄວາມສຸກເດີ ທີ່ມາຊົດມາຊ່ວຍແມ່ໃຫຍ່ ມາຊ່ວຍແມ່ໃຫຍ່ ເຮັດບຸນນຳອັນພໍ່ໃຫຍ່ສອນ ພີ່ນ້ອງເນາະ ປູ່ນ້ອງເຈໂນ່ ກໍຂໍໃຫ້ຢູ່ດີມີແຮງສູ່ໆສູ່ຄົນ ພີ່ນ້ອງເອີຍເນາະ. ໃຫ້ໄດ້ບຸນໄດ້ກຸສົນຄັ້ງນີ້ກະເນາະ ໃຫ້ຜູ້ໃຫຍ່ໃຈດີທຸກໆທ່ານ ພີ່ນ້ອງເນາະ ທີ່ມາຮ່ວມທຳບຸນ ໃຫ້ມີແຕ່ຄວາມສຸກຄວາມຈະເລີນເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາເດີເນາະ. ຢ່າເຈັບ ຢ່າປ່ວຍ ຢ່າຈົນ ພີ່ນ້ອງເອີຍເນາະ. ໃຫ້ພົບພໍ້ແຕ່ສິ່ງດີໆເຂົ້າມາໃນຊີວິດທຸກໆທ່ານເນາະປ້າເນາະ. ມີແຕ່ຄວາມດີ ໆ ໂດຍເນາະ ມີແຕ່ຄວາມສຸກ. ປ້າເພິ່ນກໍບໍ່ຄິດບໍ່ຝັນ ພີ່ນ້ອງເອີຍ ວ່າຊິມີຜູ້ໃຫຍ່ໃຈດີຊົດຊ່ວຍເຂົ້າມາປານນີ້ເນາະ. ດີໃຈ ປຶ້ມໃຈແຮງແລ້ວ. ແນວຢູ່ແນວກິນເຮົາກໍ ທີ່ມັນທຸກຍາກ ເນາະປ້າ ແນວຢູ່ແນວກິນເຮົາກໍກຸ້ມຫຸ້ມພີ່ນ້ອງຢູ່ຕາວ່າ ຍັງຫຸ້ມແຫຼະ. ໄປແດ່ ເພິ່ນກໍພໍກິນພໍຢາກ. ເຂົ້າປຸ້ນເຂົ້າປາດກັນ ເຫຼືອພໍຢູ່ ພໍຢູ່ພໍກິນເນາະ. ປານນີ້ຫາກໍຊິມາໂມ້ ເພິ່ນກໍໄດ້ຊ່ອຍວຽກຢູ່ເບິດມື້ວ່າຊັ້ນ. ລູກຫຼານນີ້ແຫຼະຊ່ວຍ ຈົນບໍ່ມີເວລາມາໂມ້ວ່າຊັ້ນ. ເວລາເດີ ມາຊ່ວຍກໍໄດ້. ເນາະ ມາຊ່ວຍແມ່ກໍໄດ້. ນີ້ແຫຼະພີ່ນ້ອງເອີຍ ກອງໜຶ່ງເຮັດນຳເພິ່ນ. ມື້ອື່ນເນາະ ກໍຊິເປັນຖວາຍທານພີ່ນ້ອງເອີຍ ຕອນເຊົ້າໃສ່ບາດເນາະ. ໃສ່ບາດ ສັງຄະທານ ບາດ ແລ້ວກໍຖວາຍທານ ແລ້ວກໍຖືວ່າຈົບພິທີພີ່ນ້ອງເອີຍ ຕາມສາສະໜາບ້ານເຮົາ. ເດ້ ເພິ່ນຫຍິບຂັນໝາກເບັງ ເພິ່ນກໍມາໄວ້ຢູ່ຫໍອັນນີ້ ຫໍທຳມາດ ຫໍຫຍັງເພິ່ນເອີ້ນ ເຮົາກໍບໍ່ຈັກເດ້ພີ່ນ້ອງ ເວົ້າບໍ່ເປັນ. ໄປມື້ນີ້ກໍໄດ້ ເດ້ ຄ່ຳຄືນ. ພໍດີເລີຍ ຂະໜົມກໍໄດ້ເນາະ. ສະບາຍດີແມ່ຈີໂນ່. ເງິນໝູ່ເງິນທານເພິ່ນກໍໄດ້ຫຼາຍເຕີບຢູ່ຕິ. ໄດ້ຈຸບຂາໝູຂາມັດເຂົາເຈົ້າຢູ່ແຕ່ວ່າ. ບາງເທື່ອເອົາໄປເອົາໄປຊື້ນຳ. ແມ່ນຫັ້ນແຫຼະ ເຮົາບໍ່ມີເງິນທຶນຫັ້ນເນາະ ບໍ່ມີທຶນໃນຖົງເຮີ້ຍ. ໄປເອົານັ້ນເນາະ ອັນນັ້ນອັນນີ້. ຄັນເຮົາມີກ້ອນເງິນໄວ້ຍັງໄຄເນາະ. ແມ່ນແຫຼະ. ຍັງກໍບໍ່ມີ. ແມ່ ໄດ້ຊ່ຳນີ້ກໍຖືວ່າດີ. ແຕ່ກີ້ແຮ່ງວ່າຊິບໍ່ໄດ້ເຮັດພຸ້ນເນາະປ້າເນາະ. ເອົ້າ ທາດກໍວ່າຈົນຊິບໍ່ໄດ້. ຍັງດີມີຜູ້ໃຫຍ່ໃຈດີທາງເມືອງນອກ ເພິ່ນກໍຝາກມາຊື້ໃຫ້ຈວດເລີຍ ເພິ່ນກໍໄດ້. ໂອ້ຍ ສາທຸບຸນນຳເດີຄັບເດີເນາະ. ໂດຍເນາະ. ເງິນມາຊ່ວຍເຫຼືອນ້ອງໂຕໂນ່ເນາະ ນ້ອງຈີໂນ່ເນາະ. ໂດຍ. ຂອບມຸກຂອບໃຈຫຼາຍໆເດີ ແມ່ນເນາະ. ຄຸນປ້າຄຸນລຸງ ຄຸນຕາຄຸນຍາຍ ທຸກໆທ່ານເນາະ. ທຸກໆທ່ານ ໃຫ້ອາຍຸໝັ້ນຂວັນຍືນ ທຳບຸນນຳນ້ອງໂຕໂນ່ ໃຫ້ໄດ້ບຸນໄດ້ກຸສົນເບິດສູ່ຜູ້ສູ່ຄົນເນາະ. ໂອ້ຍ ສາທຸບຸນນຳເດີເນາະ. ແມ່ນ ພີ່ນ້ອງເອີຍ ເວົ້າງ່າຍໆ ຍ່າພໍ່ແມ່ກໍອາໄສນຳຈີໂນ່ ພີ່ນ້ອງເອີຍເນາະ. ຈີໂນ່ໄປເຮັດວຽກເຮັດງານນຳລຸງ ເທື່ອໄດ້ຂາຍເຂົ້າໂພດໄດ້ເງິນ ປ້າລຸງຜູ້ໃຫຍ່ໃຈດີຝາກມາໃຫ້ 5 ໃຫ້ 10 ຈີໂນ່ກໍບໍ່ໄດ້ແມ່ນວ່າຊິເອົາໄປຫຼິ້ນເບິດໃດ໋ ພີ່ນ້ອງເອີຍ. ລາວກໍມາແບ່ງໃຫ້ແມ່ ໃຫ້ແມ່ຍ່າໃຊ້. ແບ່ງຢູ່. ໃຊ້ໃນງານ. ບໍ່ແມ່ນວ່າຊິເອົາໄປຫຼິ້ນເບິດໃດ໋ ກໍເວົ້າງ່າຍໆ ເປັນເສົາຫຼັກກໍແມ່ນໄດ໋ຫະ ໂຕໂນ່ຫະ. ເປັນເສົາຫຼັກຂອງຄອບຄົວໄດ໋ນັ້ນນະ ນ້ອຍໆນະກໍໄດ້. ເບິ່ງດູ ພີ່ນ້ອງເອີຍ ຊ່ວຍພໍ່ຊ່ວຍແມ່ເຂົາຢູ່. ມັນບໍ່ມີແນວຫາແນວນີ້ເນາະ ເພາະວ່າທຸກກໍທຸກອີ່ຫຼີຫຼໍເດ້ ພີ່ນ້ອງເອີຍ. ເຂົາກໍບໍ່ມີກິນ ວ່າເຂົາກໍອຶດ. ເພິ່ນວ່າ ຜູ້ຕາຍໄຄຜູ້ຍັງເນາະ. ແມ່ນ ຜູ້ຕາຍໄຄຜູ້ຍັງເດ້. ມັນຊິໄດ້ທອນເພິ່ນຕາຍຢູ່ບໍ່? ບາງເພິ່ນຕາຍນີ້ຈຸກໜີ້ຈຸກສິນຢູ່. ປະກັນຄອບປະກັນໄພເນາະ. ບຸນນີ້ກໍຊິບໍ່ປານໃດ ໄດ້ ບໍ່ມີໃຜເອົາໄປຊື້. ບໍ່ ບໍ່ປານໃດເດ້. ບໍ່ຄືຕອນເພິ່ນເສຍ ຕອນເພິ່ນເສຍເພາະວ່າໄດ້ເງິນປະກັນໄພເດ້. ເງິນປະກັນໄພກໍ 20,000 ກວ່າບາດ ແມ່ນ ແຕ່ວ່າງານບຸນນີ້ບໍ່ໄດ້ເດ້. ມີແຕ່ອັນນີ້ແຫຼະ ເງິນປະກັນໄພເພິ່ນກໍໄດ້ຫຼາຍ. ພໍໄດ້ຄ່າຫໍພະເມມ ຫາອັນນັ້ນແຫຼະ ຫໍພະເມມ ຄ່າໂຮງສົບຫັ້ນແຫຼະ. ເພິ່ນກໍຫຼາຍເຕີບຢູ່. ໂອເຄ ພີ່ນ້ອງເນາະ ເອົາໄວ້ສ່ຳນີ້ກ່ອນ ພີ່ນ້ອງເອີຍ. ມຸຍແດ່ຕິລະ ສິລະວັດນະ. ສະບາຍດີປ້າ. ມຸຍ ມຸຍ. ສິລະວັດ ພີ່ນ້ອງເອີຍ.